ປະທານາທິບໍດີສະຫະລັດ ທ່ານ ໂຈ ໄບເດັນ ເຊິ່ງຍັງເຫຼືອເວລາໃນການດຳລົງຕຳແໜ່ງປະທານາທິບໍດີຂອງທ່ານອີກ 6 ເດືອນ ໄດ້ສະເໜີແນວທາງການປະຕິຮູບສານສູງສຸດຄືນໃໝ່ ຢູ່ໃນບົດຄວາມຄັດຄ້ານຂອງໜັງສືພິມ Washington Post ທີ່ໄດ້ຖືກເຜີຍແຜ່ໃນວັນຈັນວານນີ້. ທ່ານ ໄບເດັນ ຮຽກຮ້ອງໃຫ້ມີການຈຳກັດວາລະການດຳລົງຕຳແໜ່ງຂອງຜູ້ພິພາກສາເກົ້າຄົນ ທີ່ໃນປັດຈຸບັນນີ້ແມ່ນໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງຕະຫຼອດຊີວິດມາເປັນ 18 ປີ ແລະ ບັງຄັບໃຊ້ກົດໝາຍດ້ານຈັນຍາບັນທີ່ສາມາດບັງຄັບໃຊ້ສຳລັບສານດັ່ງກ່າວ. ໃນລະຫວ່າງການກ່າວຄຳປາໄສເພື່ອສະເຫຼີມສະຫຼອງ 60 ປີຂອງກົດໝາຍວ່າດ້ວຍສິດທິພົນລະເມືອງຂອງປີ 1964 ຢູ່ທີ່ຫໍສະໝຸດຂອງອະດີດປະທານາທິບໍດີ ລິນດອນ ບີ ຈອນສັນ ໃນເມືອງອອສຕິນ ລັດເທັກຊັສ, ທ່ານ ໄບເດັນ ຍັງໄດ້ກ່າວຕື່ມອີກວ່າ ຈຳເປັນຕ້ອງມີການປ່ຽນແປງເພື່ອໃຫ້ທຸກຄົນມີຄວາມຮັບຜິດຊອບ, ແມ່ນແຕ່ປະທານາທິບໍດີກໍຕາມ. ຂ້າພະເຈົ້າກຳລັງຮຽກຮ້ອງໃຫ້ມີການດັດແກ້ລັດຖະທຳມະນູນທີ່ເອີ້ນວ່າ ບໍ່ມີໃຜຢູ່ເໜືອລັດຖະທຳມະນູນວ່າດ້ວຍກົດໝາຍ ແລະ ຂ້າພະເຈົ້າໝາຍເຖິງສິ່ງນີ້ດ້ວຍຄວາມຈິງໃຈ ວ່າບໍ່ມີການຄຸ້ມຄອງສຳລັບອາຊະຍາກຳທີ່ອະດີດປະທານາທິບໍດີໄດ້ກະທຳໃນຂະນະທີ່ດຳລົງຕຳແໜ່ງຢູ່. ຂ້າພະເຈົ້າເຊື່ອແບບດຽວກັນກັບຜູ້ກໍ່ຕັ້ງປະເທດຂອງພວກເຮົາ ທີ່ວ່າ ປະທານາທິບໍດີຕ້ອງຮັບຜິດຊອບຕໍ່ກົດໝາຍ, ປະທານາທິບໍດີຕ້ອງຮັບຜິດຊອບຕໍ່ການໃຊ້ອຳນາດອັນຍິ່ງໃຫຍ່ຂອງປະທານາທິບໍດີ. ພວກເຮົາເປັນປະເທດທີ່ມີກົດໝາຍ, ບໍ່ແມ່ນກະສັດ ແລະ ຜະເດັດການ. ການຕັດສິນໃຈລ່າສຸດຂອງສານສູງສຸດດ້ວຍຄະແນນ 6 ຕໍ່ 3 ທີ່ເຮັດໃຫ້ທ່ານ ທຣຳ ໄດ້ຮັບການຄຸ້ມຄອງໃນວົງກວ້າງຈາກການດຳເນີນຄະດີສຳລັບການກະທຳທີ່ເປັນທາງການຂອງທ່ານ ເພື່ອພະຍາຍາມຕ່າວປີ້ນຄວາມພ່າຍແພ້ຂອງທ່ານຕໍ່ທ່ານ ໄບເດັນ ໃນປີ 2020 ໝາຍຄວາມວ່າເກືອບຈະບໍ່ມີຂອບເຂດຈຳກັດໃດໆເລີຍກ່ຽວກັບສິ່ງທີ່ປະທານາທິບໍດີສາມາດເຮັດໄດ້. ທ່ານ ໄບເດັນ ຍັງໄດ້ຮຽກຮ້ອງໃຫ້ມີການປັບປຸງລັດຖະທຳມະນູນ ທີ່ຈະຫ້າມບໍ່ໃຫ້ມີການຍົກເວັ້ນການຟ້ອງຮ້ອງຕໍ່ການກະທຳຜິດທາງອາຍາ ທີ່ປະທານາທິບໍດີອາດຈະໄດ້ກະທຳໃນຂະນະທີ່ຢູ່ໃນຕຳແໜ່ງ ເມື່ອວາລະການດຳລົງຕຳແໜ່ງຢູ່ໃນທຳນຽບຂາວຂອງພວກເພິ່ນສິ້ນສຸດລົງ. ຂໍ້ສະເໜີທັງໝົດນີ້ຈະໄດ້ຮັບການອະນຸມັດຈາກລັດຖະສະພາ. ອານາສັກ VOA.